ເຮັດເປັນຫຍັງອັນນີ້ຮະ? ແກງ. ເຮັດແກງ. ກິນແລ້ວເຂົ້າງ່າຍນະ. ກິນແລ້ວ ຍັງຈະແຕ່ງອອກໄປນີ້. ໂອ້ ແຕ່ງສູ່ດຽວກິນ ເຫັນບໍ່? ຮີດຄອງປະເພນີຂອງຄົນລາວເຮົາ ພີ່ນ້ອງ. ເຮັດແຕ່ງເຂົ້າແຕ່ງນ້ຳສູ່ກັນກິນ ຕ້ອນຮັບຂັບສູ້ຕາມຮີດຄອງປະເພນີຂອງລາວເຮົາ ພີ່ນ້ອງ. ອ່ະເນາະ ດຽວເຮົາໄປຖາມຫານ້ອງຜາງກ່ອນຈັກໜ້ອຍໜຶ່ງເນາະ ເຮືອນເພິ່ນຢູ່ພຸ້ນ ພີ່ນ້ອງ. ຄລິບກ່ອນເຮົາມາ ເຮົາກໍໄປຫາເພິ່ນ ເພິ່ນຂີ້ອາຍ ເຮົາກໍລັກຖ່າຍເນາະ. ມາງວດນີ້ເຮົາຕາມຫາເຕັມທີ່ເລີຍ. ເຂົ້າໃຈເດີ ດຽວໄປກ່ອນ. ຊິຢູ່ອັນນ່າ ຫຼິ້ນບຸນຈົນນອນຢູ່ພີ້ພຸ້ນແຫຼະ ເມົາແລ້ວກໍນອນເນາະ. ໂອ້ ກິນເຫຼົ້າ ເມົາແທ້ດອກ. ເຮີ້ຍ ເຮີ້ຍ ໄປບໍ່? ເຈົ້າກໍຫຼິ້ນບໍ່ບຸນນະ? ຮະ? ຫຼິ້ນບໍ່? ຊ່ອງໃດ? ຕຽງຄຳນາກາຍ ມາຫຼາຍເທື່ອລະ ມາຈົນບ້ານນີ້ດັງລະ ມາຈົນເທື່ອທີສີ່ ເທື່ອທີຫ້າແລ້ວນີ້. ເຈົ້າ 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 ໄປ ໄປ ດຽວໄປຕາມຫານ້ອງຜາງກ່ອນ ບໍ່ຮູ້ວ່າເພິ່ນຢູ່ບ້ານບໍ່? ຄືວ່າອອກໄປນອກ ມາລາດ ໄປລະ ແລ້ວບໍ່ເຫັນຈ້ອຍ. ຫາເລາະບ້ານເພິ່ນກ່ອນພີ່ນ້ອງເອີຍ ຍັງນ້ອງສາວຫຼາຍຄົນຢູ່ເນາະ ຢູ່ບ້ານເພິ່ນນີ້ ໄປຫາເລາະເບິ່ງ. ຈັກຊິເຈີດອກຟ້າຜູ້ໃດອີກມື້ນີ້. ຈຸດແລກກໍຄືຈະເປັນຈຸດນ້ຳສ້າງເລີຍພີ່ນ້ອງເອີຍ ເຮົາຈະເຫັນບໍ່ນ້ຳສ້າງຢູ່ນີ້ແຫຼະ ຜູ້ໃດມາກໍຕ້ອງໄດ້ຈອດເບິ່ງບໍ່ນ້ຳສ້າງ. ນີ້ເຫຼົ້າໄຫພີ່ນ້ອງ ໂອ້ ນີ້ນະ ເຫຼົ້າໄຫ ເຫຼົ້າໄຫນີ້. ບໍ່ໄດ້ ຕາມເລີຍ. ອອກມາຈາກເຮືອນນ້ອງຕາແລ້ວກະລ້ຽວຊ້າຍພີ່ນ້ອງ ລ້ຽວຊ້າຍ ຖືກຢູ່ບໍ່ນີ້ ເພື່ອເຂົ້າໄປບ້ານນາຮີ. ນີ້ ແຖວນີ້ຈະເປັນທາງລົງໄປສູ່ນ້ຳເຊເນາະ. ໄປເບິ່ງວ່າຂົວທີ່ເພິ່ນເຮັດນັ້ນເປັນຈັ່ງໃດລະເນາະ. ອຶບ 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 ໂອ້ຍ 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 ໂອ້ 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 ມືໜຶ່ງຈັບກ້ອງແດ່ເນາະພີ່ນ້ອງເນາະ ມັນກໍເລີຍເຮັດໃຫ້ອັນນ່າ ລົດບ່າວຕຽງຄຳເກືອບລົ້ມ. ໂອ້ ໄປທາງໃດບາດນີ້? ໂອ້ ຕາຝັ່ງເຊເຮົານີ້ ຄືໂຫດແທ້ມາງວດນີ້. ເພິ່ນບໍ່ໄດ້ຂຸດເລີຍເນາະ. ຮອດລະພີ່ນ້ອງ ນີ້ຄືຕາຝັ່ງນ້ຳເຊເນາະ ເຊິ່ງປະຊາຊົນເພິ່ນກະທ່ຽວໄປທ່ຽວມາຢູ່ຕະຫຼອດ. ເພິ່ນເຮັດຂົວໄມ້ໄວ້ລຽບຮ້ອຍແລ້ວເນາະ ຢູ່ຫັ້ນເນາະ ແຕ່ບັນຍາກາດນັ້ນ ບ່າວຕຽງຄຳບໍ່ໄດ້ມາເກັບພາບໃຫ້ທ່ານຜູ້ຊົມໄດ້ເບິ່ງຊ້ຳ. ມາໃນມື້ນີ້ແມ່ນເປັນມື້ນະມັດສະການພະທາດ. ຈັ່ງໃດກໍຕິດຕາມເບິ່ງໄປນຳກັນໄປ ອາດຈະລຳບາກໜ້ອຍໜຶ່ງ. ວິວງາມ ສຸດຍອດເລີຍ. ໂອ້ຍ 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 ໂອ້ ຄັກຫຼາຍ. ໄປ ລອດໂຕໄປ. ບັດນີ້ເຮົາຊິເຂົ້າໄປບ້ານນາຮີເນາະ. ນີ້ແຄມເຊພີ່ນ້ອງເອີຍ ທາງກໍຢາກຂຸກຂັກໜ້ອຍໜຶ່ງ ກໍຕ້ອງຂໍອະໄພນຳ FC ຫຼາຍໆ. ທຳມະຊາດຮູ້ສຶກວ່າງາມອີ່ຫຼີຢູ່ເຂດນີ້ຫັ້ນນະ ງາມ ງາມແທ້ງາມວ່າ. ນີ້ຄືບັນຍາກາດຂ້າງທາງໃນການເດີນທາງເຂົ້າໄປສູ່ໝູ່ບ້ານນາຮີເນາະ. ເຈີຂອງດີອີກແລ້ວ. ໂອ້ຍ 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 ໂຕນໄປໃສວ່າຊິມາຖ່າຍ? ອ້າວ ຜູ້ແຊບຜູ້ສາວກໍໄດ້. ເອົານີ້ ລີເຂົ້າປ່າພຸ້ນ. ເກັບຜັກກຸ້ມບໍ່ນີ້? ໄວ້ ເກັບຜັກກຸ້ມ. ແມ່ນວ່າຜັກກຸ້ມມື້ນີ້? ຈັກແຫຼະ. ຈັກແຫຼະວ່າ. ອູ້ ນ້ອງສາວກໍຢ້ານແຕ່ດັງ. ໄປ ບາດນີ້ເຮົາໄປເລາະເບິ່ງ ເພິ່ນແຫ່ແລ້ວບໍ່? ຍັງ. ຍັງບໍ່ແຫ່ເນາະ. ໄປ ເຮົາໄປເລາະເບິ່ງກ່ອນ. ໂອ້ຍ ເບິ່ງຖ່າຍຢູ່ເທິງກໍໄດ້ຫວາ. ໂອ້ ເຈົ້າພຸ້ນນະ ລີຢູ່ຕະຫຼອດ. ໂອ້ຍ ເອົາ ຝົນຕົກແລ້ວພີ່ນ້ອງເອີຍ ຝົນຕົກແລ້ວ ຝົນຕົກແລ້ວ. ໂອ້ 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 ໄປ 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 ໄປ. ເອົ້າ ຝົນກໍຕົກພີ່ນ້ອງເອີຍ. ໄປເຮົາບາດນີ້ລຸຍຕໍ່ ຢ່າງໜ້ອຍກໍໄປຊົນຝົນຢູ່ພຸ້ນແຫຼະ. ໂອ້ ລົດເຮົາຊື້ມາໃໝ່ໆ ໃສ່ເລກ 4 ບໍ່ຂຶ້ນພີ່ນ້ອງເອີຍ. ໂອ້ ບັດລົດເຂົາເຈົ້າຊື້ມາແຕ່ດົນ ໃສ່ເລກ 1 ຂຶ້ນພູວິດປູດ ໂພດຊະ. ສະແດງວ່າລົດເຮົາບໍ່ແຮງເນາະພີ່ນ້ອງເນາະ. ອໍ ໄວໜຸ່ມ ໄວລຸ້ນ ດຽວໄປຖາມກ່ອນ ມາເຮັດຫຍັງຫຼາຍແທ້ນີ້? ຮະ ມາເຮັດປີເຕີ ຄືບໍ່ໄປຫຼິ້ນບຸນບໍ່? ຮະ ຄືບໍ່ໄປຫຼິ້ນບຸນພຸ້ນ? ໂອ້ຍ ຄືມາຫຼາຍແທ້ວະ ຢູ່ຈຸ້ມນີ້. ມາ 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 ມາສຳພາດດຽວນີ້ນີ້ ຈັກຄົນຈັກໃດ? ພີ່ນ້ອງ ສະບາຍດີ ສະບາຍດີ. ມີຢູ່ບໍ່ ຄົນຮູ້ບໍ່ ແຕ່ຄ່ຳນາກາຍນີ້ເນາະ? ໂອ້ ມາເຮັດຫຍັງອັນນີ້ຮະ? ມາຫຼິ້ນໂທລະສັບ ບໍ່ມີສັນຍານ. ຕຽງຄ່ຳນາກາຍ. ໂອ້ ຢູ່ໃສນີ້? ແຕ່ຂ້ອຍຢູ່ຄຳຜາແລງ. ຄຳຜາແລງ. ໂດຍ ແຕ່ວ່າມາ ໂອ້ ອ້າຍເຄີຍໄປບ້ານເຈົ້າຊັ້ນນະ ບ້ານຄຳຜາແລງຫັ້ນນະ. ໂດຍ ມັນມີຖ້ຳ ແມ່ນແຫຼະ ແລ້ວມີພະຢູ່ເທິງຫັ້ນ. ແມ່ນແຫຼະ ພະປະມານ 50-60 ອົງນີ້ແຫຼະ. ແມ່ນ ອ້າຍຂຶ້ນໄປ ອ້າຍໄປຖ່າຍທຳເທື່ອໜຶ່ງແລ້ວ. ໂດຍ ບ້ານຄຳຜາແລງ ເພິ່ນກໍມາໄດ໋ ມາຫຼິ້ນບຸນບໍ່? ແມ່ນແຫຼະ ບຸນທາດນີ້ແຫຼະ. ເອີ ບໍ່ແມ່ນມີຜູ້ສາວຢູ່ພີ້ຫວາ? ບໍ່ແມ່ນ ແບບເປັນບ້ານແບບ ເອີ ບ້ານອ້າຍບ້ານນ້ອງ. ໂດຍ ຢູ່ຄົນລະຟາກຜາບໍ່? ແມ່ນແຫຼະ ເປັນກວນເລີຍແຫຼະ ເຂົ້າໄປນີ້ກໍຮອດ. ແລ້ວພວກນ້ອງມາທາງໃດຊັ້ນນະ? ມາທາງຍົມມະລາດ. ເອີ ຢູ່ຄົນລະຟາກ. ປົກກະຕິເຂົາເຈົ້າວ່າຍ່າງຂ້າມຫາກັນກໍໄດ້ເນາະ. ແມ່ນແຫຼະ ແມ່ນແຫຼະ ຕອນນັ້ນ ຕອນເຂົາລຸ້ນພໍລະ ເຂົາ ຍ່າງຂ້າມໄປ ທ່ຽວນີ້ໄປຫາບ້ານໝັ້ນ. ອ້າຍໄປຮອດແລ້ວ ບ້ານໝັ້ນ ຄຳຜາແລງ. ໂດຍ ອອກໄປທາງພຸ້ນ ໂອ້ ພີ້ນະ ເພິ່ນມາຫຼິ້ນບຸນ ມາບ້ານແບບ ບ້ານຍາດຕິພີ່ນ້ອງ ບ້ານພໍ່ບ້ານແມ່ກໍແມ່ນເນາະ. ເອີ ແລ້ວເພິ່ນໄປຢູ່ພຸ້ນຫັ້ນນະ ພີ້. ອັນນີ້ລະມາກັບຜູ້ສາວບໍ່? ໃສຜູ້ສາວເຈົ້າຫະ? ມານັ່ງ ໃຫ້ອ້າຍເບິ່ງແດ່ ໃຫ້ອ້າຍແຍງແດ່. ໂອ້ ບໍ່ອາຍ ອ້າຍແຍງແດ່ ອ້າຍແຍງແດ່ ອ້າຍຂໍແຍງໜ້ອຍດຽວ. ເອີ ອ່ະ ນ້ອງເພິ່ນອາຍ ບໍ່ເປັນຫຍັງ. ຈັກໂມງຄືເຈົ້າຊິເຂົ້ານີ້? ຈັກໜ້ອຍກໍເຂົ້າແຫຼະ. ເອີ ເຂົ້າໄປພຸ້ນບໍ່ມີສັນຍານໄດ໋ພີ່ນ້ອງ. ແມ່ນ ເຂົ້າໄປພຸ້ນແລ້ວຊິບໍ່ມີສັນຍານເນາະ. ປົກກະຕິນີ້ຊາວບ້ານນາຮີເພິ່ນກໍອອກມາຫຼິ້ນສັນຍານເນັດຢູ່ແຖວໆນີ້ເນາະ. ອ່ະ ດຽວເຮົາຊິເຂົ້າໄປເບິ່ງ ເຂົ້າໄປຕິດຕາມຢູ່ ຮີດຄອງປະເພນີຂອງເພິ່ນຢູ່ທີ່ບ້ານນາຮີເນາະ. ເພິ່ນກຳລັງຈະແຫ່ ໜ້າຈະແຫ່ກິນເຫຼົ້າອ້ອມບ້ານນີ້ ໜ້າຈະເລີ່ມປະມານ 1 ໂມງ 2 ໂມງ. ສຳລັບການແຫ່ຕົ້ນເນາະ ແຫ່ຕົ້ນຕາມຮີດຄອງປະເພນີ ໜ້າຈະປະມານ 4 ໂມງ 3-4 ໂມງ ເພິ່ນກະເລີ່ມແຫ່ ແລ້ວກະຖວາຍ. ທ່ານຜູ້ຊົມ ດຽວຕິດຕາມເບິ່ງບັນຍາກາດໄປນຳກັນ. ເຂົ້າໄປຕິດຕາມອ້າຍແດ່ເດີ ຕຽງຄຳນາກາຍທາງຢູທູບ. ໄປພີ່ນ້ອງ ບັດນີ້ເຮົາເຂົ້າໄປພະທາດກ່ອນ ໄປລົມກັບນ້ອງໆເພິ່ນ. ເມື່ອກີ້ນີ້ເພິ່ນມາແຕ່ບ້ານຄຳຜາແລງເນາະ ເຊິ່ງບ້ານຄຳຜາແລງນີ້ມີສະຖານທີ່ທ່ອງທ່ຽວ ນັ້ນກໍຄືແບບຖ້ຳ. ທ່ານຜູ້ຊົມ ຢູ່ບ້ານເພິ່ນນີ້ຈະມີຖ້ຳ ຖ້ຳທີ່ສວຍງາມອີ່ຫຼີ. ບ່າວຕາຄຳໄດ້ໄປເທື່ອໜຶ່ງແລ້ວ ຢູ່ບ້ານເພິ່ນເນາະ. ກະຢູ່ບ້ານເພິ່ນນະຈະມີຖ້ຳ ແລ້ວກະມີພະ ເພິ່ນກຳລັງສ້າງວັດຢູ່ບ່ອນຫັ້ນ ເປັນສະຖານທີ່ທ່ອງທ່ຽວ ໜ້າຈະຕຽມສ້າງເປັນສະຖານທີ່ທ່ອງທ່ຽວໃໝ່. ທ່ານຜູ້ຊົມກະເຂົ້າໄປຄົ້ນຫາເບິ່ງໄດ້ເນາະ ບ້ານຄຳຜາແລງ ເມືອງມະຫາໄຊ ແຂວງຄຳມ່ວນ. ບ່າວຕາຄຳເຄີຍໄປຖ່າຍທຳເທື່ອໜຶ່ງແລ້ວ ແຕ່ຕອນນີ້ມາທ່ຽວງານພະທາດເກດແກ້ວເນາະ. ຕິດຕາມເບິ່ງນຳກັນ ໄປ. ບັນຍາກາດບ້ານນາຮີ ໃນບ່າວຕຽງຄຳມາຖ່າຍໃນຄັ້ງວັນທີ 4 ເດືອນ 2 ເດືອນກຸມພາເນາະ ປີ 2023 ເຊິ່ງມື້ນີ້ເປັນມື້ນະມັດສະການພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ ເຊິ່ງເພິ່ນກະໄດ້ເຮັດທຸກໆປີ ພີ່ນ້ອງເອີຍ. ມາມື້ນີ້ແມ່ນເປັນມື້ບັນຍາກາດຍາມບຸນເນາະ ເປັນມື້ບັນຍາກາດຍາມບຸນ ຍາມສິນ ຍາມທານ ເຮົາກະຈະໄດ້ເຮັດບຸນ ເຮັດສິນ ເຮັດທານ ແລ້ວກະທ່ອງທ່ຽວເບິ່ງວິຖີການຫຼິ້ນບຸນ ທຳບຸນຂອງພີ່ນ້ອງຊາວບ້ານນາຮີ ແລ້ວກະບ້ານໃກ້ຄຽງເນາະ ທີ່ເພິ່ນເດີນທາງເຂົ້າມານະມັດສະການ. ສະບາຍດີ ສະບາຍດີແນ່. ສະບາຍດີ. ໂອ້ ບໍ່ໄດ້ໄປແຫ່ບໍ່? ອັນ ພີ້ ມາຮອດຈຸດແລກກະຄືຈະເປັນຈຸດນ້ຳສ້າງເລີຍພີ່ນ້ອງເອີຍ. ເຮົາຈະເຫັນບໍ່ນ້ຳສ້າງຢູ່ນີ້ແຫຼະ. ຜູ້ໃດມາກໍຕ້ອງໄດ້ຈອດເບິ່ງບໍ່ນ້ຳສ້າງຂອງໝູ່ບ້ານເນາະ. ເພິ່ນກຳລັງແຫ່ບຸນເລີຍເນາະ. ດຽວເຮົາໄປເບິ່ງບັນຍາກາດກ່ອນຈັກໜ້ອຍໜຶ່ງ. ໄປໆ ຍາວໆໄປເລີຍພີ່ນ້ອງ ຍາວໆໄປເລີຍ. ເພິ່ນກຳລັງແຫ່ບຸນ ແຫ່ສິນ ແຫ່ທານ. ໂອ້ ກຳລັງມ່ວນ ກຳລັງຊື່ນເລີຍ ກຳລັງເລີ່ມຕົ້ນເລີຍນີ້ເນາະ. ມາຮອດແລ້ວເດີ ມາຮອດແລ້ວ ກຳລັງມ່ວນເລີຍນີ້. ປາໂທ້ ຮອດແລ້ວ ຮອດແລ້ວພີ່ນ້ອງ ຮອດແລ້ວ. ຕຽງຄຳນາກາຍມາຮອດແລ້ວ. ສະບາຍດີ ເຮັດບຸນເຮັດທານນຳ. ອັນແຜ່ແຈກກັນ. ໂດຍ ໂດຍ ໂດຍ. ເຮັດແປະ ສ້າງຫໍແຈກກັນເດີ. ໂອ້ ສ້າງຫໍແຈກເນາະ. ໂດຍ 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 ໂດຍ. ມາຕາມຄຳສັນຍາພີ່ນ້ອງ ບ່າວຕຽງຄຳວ່າຈະມາທ່ຽວງານບຸນພະທາດເນາະ. ພະທາດເກດແກ້ວ. ຈື່ໄດ້ບໍ່ ທີ່ແມ່ໄປຕາມທາງນະ? ໂດຍ ໂດຍ. ເອົາ ສາທຸເດີ ແມ່ຈື່ໄດ້. ມາຕາມຄຳສັນຍາ. ລູກ ອັນ ໝູ່ກະໃຫ້ຢູ່ດີມີແຮງເດີ ໃຫ້ໝັ້ນໃຫ້ຍືນ ໃຫ້ຄ້ຳໃຫ້ຄູນ ປີ 2023 ນີ້ອອກມາແລ້ວມີແຕ່ຮຸ່ງແຕ່ເຮືອງເດີ. ສາທຸ ມີແຮງຄ້ຳຄູນໝັ້ນຍືນ ສາທຸ ສາທຸ ສາທຸ. ເອົາ ຜູ້ອວຍພອນ ຜູ້ໃຫ້ພອນກໍໃຫ້ອາຍຸໝັ້ນຂວັນຍືນ ຢູ່ເຖົ້າຢູ່ແກ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕະຫຼອດໄປເດີ. ສາທຸ ສາທຸ ສາທຸ. ເອົາ ດຽວເຮົາເບິ່ງ ຝາກຄວາມຂໍເດີ. ໂດຍ ໂດຍ ເບິ່ງບັນຍາກາດການກະກຽມເນາະນີ້ເນາະ ກະກຽມແຫ່ແມ່ນບໍ່? ໂອ້ ມີເລົ້າໄຫອີກ ມີເລົ້າໄຫອີກພີ່ນ້ອງ. ໂອ້ ນີ້ນະ ເລົ້າໄຫ ເລົ້າໄຫນີ້ ໂອ້ ເລົ້າໄຫ ດູດແມ່ ໃຜຊິດູດກັນ. ອັນນີ້ຄືການກຽມແຫ່ ກຽມແຫ່ຕົ້ນແມ່ນບໍ່? ກຽມແຫ່ຕົ້ນ ແລ້ວເພິ່ນກະແຫ່ກິນເຫຼົ້າກ່ອນເນາະ. ແຫ່ກິນເຫຼົ້າ ອັນນີ້ແຫ່ກິນເຫຼົ້າ. ກຳລັງມ່ວນເລີຍພີ່ນ້ອງ. ຄືດົນຕີຂອງເພິ່ນນີ້ມີຫຍັງກໍອອກມາປະຊັນກັນຢູ່ນີ້ເລີຍເນາະ. ໂອ້ ອັນນີ້ກໍຈະເປັນຊາວໜຸ່ມຊາວນັ້ນ. ເອົາເລີຍ ເອົາກ່ອນ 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 ເອົາ ເອົາກ່ອນພີ່ນ້ອງ. ໂອ້ຍ ມີແຕ່ຜູ້ແຊຜູ້ສາວພີ່ນ້ອງເອີຍ ມາແຫ່ນີ້. ຜູ້ສາວຕະກີ້ ສະມາຄົມ ສະມາຄົມ ຜູ້ສາວຕະກີ້ນະ. ໂດຍ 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 ໂດຍ. ອໍ ມ່ວນ ມ່ວນແບບບ້ານໆໄທເຮົາເນາະ. ມ່ວນບຸນພາບາລະມີແຕ່ເກົ່າແຕ່ແກ່ມາ. ໂດຍ ໂດຍ ໂດຍ. ເອົາ ຂອບໃຈເດີ ຂອບໃຈ ຂອບໃຈ. ເອົາ ຈັດໄປຈອກແລກແຮກໝານ ມາບ້ານນາຮີ. ຄັກຫຼາຍ ຄັກຫຼາຍ ຄັກຫຼາຍ. ເອົາ ກ່ອນເຮົາຊິໄປແຫ່ນຳເພິ່ນ ດຽວເຮົາໄປເລາະເບິ່ງບ້ານກ່ອນ ໄປຫານ້ອງຜາງກ່ອນ. ດຽວໄປຫານ້ອງຜາງກ່ອນວ່າຢູ່ໃສ ໄປຖາມຫານ້ອງຜາງກ່ອນພີ່ນ້ອງ. ຕອນນີ້ເພິ່ນກຳລັງກະກຽມງານແຫ່ເນາະ. ແຫ່ກິນເຫຼົ້າກ່ອນເນາະ. ແຫ່ຕອນຈັກໂມງ? ແຫ່ກິນເຫຼົ້າກ່ອນ ແລ້ວຈຶ່ງຊິໃຫ້ແຫ່ຕົ້ນຕ່າງຫາກ. ອໍ ແຫ່ຕົ້ນຕ່າງຫາກເນາະ. ໂອ້ຍ ເບິ່ງເພິ່ນດູດເຫຼົ້າໄຫກ່ອນນີ້ ຈັກໜ້ອຍໜຶ່ງນີ້. ເອົາເດີແມ່ ຢາກຖ່າຍຕອນດູດເຫຼົ້າໄຫນີ້ນະ. ຍ ໂດຍ. ຫາໄປເນາະ ເອົາ ຂໍອະນຸຍາດເຈົ້າຖ່າຍໃຫ້ເຮົາແດ່ ເຈົ້າຈັບກ້ອງໃຫ້ເຮົາແດ່ ໃຫ້ເບິ່ງໜ້າຈໍເດີ ເບິ່ງໜ້າຈໍ. ພີ່ນ້ອງ ດູດເຫຼົ້າໃສ່ກ່ອນຈັກບາດໜຶ່ງ ບໍ່ໄດ້ ສາມເລີຍ ສາມເລີຍ ເອີ ພັກແລ້ວ. ສຸດຍອດເລີຍພີ່ນ້ອງ ເມົາເກືອບລະ. ໂອ້ ສຸດຍອດ ສຸດຍອດເລີຍ. ອັນນີ້ຄືຄວາມສາມັກຄີຂອງບ້ານ ເພິ່ນກຳລັງມາແຫ່ກິນເຫຼົ້າ ເຫັນບໍ່? ສຸດຍອດ ສຸດຍອດ. ໂອ້ ມາກະແລ້ງເອົາ ຄົບ ຄົບດົນຕີ. ໄປ ດຽວເຮົາໄປເລາະເບິ່ງບ້ານກ່ອນຈັກໜ້ອຍໜຶ່ງ ແລ້ວຈະມາແຫ່ນຳເພິ່ນ ພີ່ນ້ອງເອີຍ. ໄປຫານ້ອງຜາກ່ອນຈັກໜ້ອຍ ເມົາເຕີບລະ. ໂອ້ ໄດ້ບັນຍາກາດດີຂະໜາດ ພີ່ນ້ອງເອີຍ. ດຽວເຮົາຈະໄປເລາະເບິ່ງບ້ານກ່ອນ ໄປຖາມຫານ້ອງຜາງກ່ອນ ບໍ່ຮູ້ວ່າເພິ່ນຢູ່ບ້ານຢູ່ເຮືອນບໍ່ເນາະ. ເຮືອນເພິ່ນຈະຢູ່ສົ້ນສຸດພຸ້ນແຫຼະ ໄປຖາມເບິ່ງກ່ອນວ່າເພິ່ນຢູ່ບໍ່ ມາຫຼິ້ນບຸນບ້ານເພິ່ນຫັ້ນນະ. ຊຸດກ່ອນກະມາຫຼິ້ນຢູ່ເຮືອນເພິ່ນແລ້ວ ແລ້ວກະມາໃໝ່ອີກ. ຢູ່ດີມີແຮງຢູ່ເນາະ. ມາໃໝ່ອີກໄດ໋ນີ້ ໃຫ້ມາຢູ່ບໍ່ນີ້? ແຕ່ເຊົ້າເພິ່ນເຮັດຫຍັງ? ໂອ້ ເພິ່ນແຫ່ ບັດນີ້ກໍຍັງແຫ່ຢູ່ເນາະ. ໂອ້ ໄດ້ຂ່າວວ່າມີບຸນຫັ້ນນະ ກໍເລີຍມາ. ບໍ່ໄດ້ໄປຂາຍເຄື່ອງບໍ່ຮ້ານນີ້ຫະ? ໄປບໍ່? ຢູ່ແຖວໃດຮ້ານຫະ? ຊິຢູ່ອັນນ່າ ຫຼິ້ນບຸນຈົນນອນຢູ່ພີ້ພຸ້ນແຫຼະ ເມົາແລ້ວກໍນອນເນາະ. ໂອ້ ກິນເຫຼົ້າແລ້ວ ເມົາແທ້ດອກ. ເຮີ້ຍ ເຮີ້ຍ ໄປບໍ່? ເຈົ້າກໍຫຼິ້ນບໍ່ບຸນນະ? ຮະ? ຫຼິ້ນບໍ່? ຊ່ອງໃດ? ຕຽງຄຳນາກາຍ ມາຫຼາຍເທື່ອລະ ມາຈົນບ້ານນີ້ດັງລະ ມາຈົນເທື່ອທີສີ່ ເທື່ອທີຫ້າແລ້ວນີ້. ເອີ ເຈົ້າ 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 ໄປ ໄປ ດຽວໄປຕາມຫານ້ອງຜາງກ່ອນ ບໍ່ຮູ້ວ່າເພິ່ນຢູ່ບ້ານບໍ່. ຄືວ່າອອກໄປນອກ ຍົມມະລາດ ໄປລະ ແລ້ວບໍ່ເຫັນຈ້ອຍ. ຫາເລາະບ້ານເພິ່ນກ່ອນພີ່ນ້ອງເອີຍ ຍັງນ້ອງສາວຫຼາຍຄົນຢູ່ເນາະ ຢູ່ບ້ານເພິ່ນນີ້ ໄປຫາເລາະເບິ່ງ ຈັກຊິເຈີດອກຟ້າຜູ້ໃດອີກມື້ນີ້. ດຽວເຮົາເລາະເບິ່ງບ້ານ ເບິ່ງການກະກຽມແຫ່ເນາະ ເພາະວ່າມື້ນີ້ເປັນມື້ນະມັດສະການພະທາດ ຖືວ່າເຮົາມາທ່ອງທ່ຽວໃນມື້ນີ້ກະເປັນມື້ງາມຍາມດີ ທີ່ຈະພາທ່ານຜູ້ຊົມໄດ້ມາທຳບຸນ ໄດ້ມາທຳບຸນ ໄດ້ມາແຫ່ ມາເບິ່ງຮີດຄອງປະເພນີຂອງເພິ່ນ ວ່າຊິມ່ວນຊິຊື່ນສ່ຳໃດ. ໄປ ສະບາຍດີ. ບໍ່ໄດ້ໄປແຫ່ບໍ່ທາງນີ້? ໂອ້ ເຫັນບໍ່ພີ່ນ້ອງ ຢູ່ບ້ານເພິ່ນນີ້ ຮ້ານຂາຍເຄື່ອງພວກ ຮ້ານນີ້ນີ້ສຸດຍອດເລີຍ ຮ້ານໃຫຍ່ກວ່າໝູ່ແຫຼະຢູ່ນີ້ເນາະ. ມີຄົບໝົດ ຊຸບເປີມາເກັດຂອງບ້ານນາຮີແລ້ວນີ້. ເອີ ຜູ້ໃດມາທ່ຽວບ້ານເພິ່ນແມ່ນມາໂລດ ມາຮ້ານພີ້ແຫຼະ. ເອີ ຂອງຢູ່ຂອງກິນ ນ້ຳ ເອີ ສຸດຍອດ ເຕັມທີ່ແຫຼະຢູ່ນີ້ນະ. ອ່ະເນາະ ດຽວເຮົາໄປຖາມຫານ້ອງຜາງກ່ອນຈັກໜ້ອຍໜຶ່ງເນາະ ເຮືອນເພິ່ນຢູ່ພຸ້ນພີ່ນ້ອງ. ຄລິບກ່ອນເຮົາມາ ເຮົາກໍໄປຫາເພິ່ນ ເພິ່ນຂີ້ອາຍ ເຮົາກໍລັກຖ່າຍເນາະ. ມາງວດນີ້ເຮົາຕາມຫາເຕັມທີ່ເລີຍ. ເຂົ້າໃຈເດີ ດຽວໄປກ່ອນ ໄປ ເຮົາມາລອງເບິ່ງ. ຢູ່ບໍ່ນີ້ນ້ອງຜາງນີ້? ເພິ່ນໄປໃສ? ເອົ້າ ໄປຊື້ເຄື່ອງບໍ? ຊື້ເຄື່ອງມາຂາຍມື້ແລງ. ລາວໄປຊື້ເຄື່ອງນຸ່ງ. ຊື້ເຄື່ອງນຸ່ງ? ເຄື່ອງກິນ. ເອີ ເອົາ ໃສວ່າລາວຂາຍເຄື່ອງ? ລາວຂາຍຕອນຂາຍໃຫ້ເອື້ອຍນ້ອງ. ລາວຍັງຊິຂາຍບໍ່ມື້ແລງນີ້? ເອົາ ບໍ່ຮູ້ຊ້ຳ. ໂອ້ຍ ບໍ່ເຫັນເພິ່ນຊ້ຳພີ່ນ້ອງເອີຍ. ນີ້ແຫຼະ ກ່ອນຊິໄດ້ພົບນາງຟ້ານີ້ກໍບໍ່ທຳມະດາເນາະ ໄປໃສເບິດເລີເຮືອນນີ້. ໄປ ເຮົາໄປເບິ່ງເພິ່ນແຫ່ກ່ອນ. ມານາງຟ້າບ້ານນາຮີ. ໄປ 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 ພີ່ນ້ອງ ບໍ່ເຫັນເພິ່ນຊ້ຳ ບໍ່ເຫັນເພິ່ນ ບໍ່ເຫັນເພິ່ນ ບໍ່ເຫັນເພິ່ນຊ້ຳ. ໂອ້ ສາມສາວຢູ່ເຮືອນຫຼັງໜຶ່ງ ໂອ້ຍ ສາມ ຫຼັງຕົວໃດແມ່? ລູກສາວງາມໆ ຢູ່ລຸ່ມຫັ້ນ. ໂອ້ຍ ງາມເລີຍ ເພິ່ນບໍ່ລົມນຳເຮົາເນາະ. ກໍຄືເກົ່າຫັ້ນແຫຼະ. ໂອ້ຍ ຂອບມົກຂອບໃຈເລີຍ ກາບແບບງາມໆ ພີ່ນ້ອງເອີຍ. ດຽວຝາກລົດໄວ້ນີ້ກໍໄດ້ເນາະ. ໄດ້ ອັນນີ້ລົດ ໂດຍ ໂດຍ ບ້ານລູກຊາຍ. ໂອ້ ໂດຍ ໂດຍ ພີ່ນ້ອງ ໂດຍ ເຖິງຈະບໍ່ໄດ້ເຈີນ້ອງຜາງ ແຕ່ວ່າອີ່ແມ່ເພິ່ນຊິພາໄປ ເພິ່ນເວົ້າ ຊິພາໄປຫາລູກຫຼານເພິ່ນ. ຈັກເຂົາຊິຢູ່ບໍ່? ໂດຍ ໂດຍ ຂໍອະນຸຍາດ ອີ່ແມ່ຊື່ຫຍັງເກາະ? ເອີ ແມ່ສີແກ້ວ. ແມ່ແກ້ວເນາະ ມາຈາກນະຄອນຫຼວງວຽງຈັນພຸ້ນນະ. ໂດຍ ເພິ່ນມາທ່ຽວ. ໂດຍ ແມ່ນລະ ມາເຮັດບຸນນຳບ້ານພີ່ນ້ອງ. ໂດຍ ໂດຍ ເປັນບຸນເປັນທານນະ. ນີ້ນາຍບ້ານ ນີ້ນາຍບ້ານ. ສະບາຍດີ. ອ້າວ ສະບາຍດີ. ໂດຍ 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 ເອົາ ມາຫຼິ້ນມາທ່ຽວເດີ ລູກຫຼານກໍຂໍຝາກຝັງນຳ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ມາໂປຣໂມດໂຄສະນາງານບຸນບ້ານເຮົາໃຫ້ມີ ຍິນດີຕ້ອນຮັບ. ໂດຍ ໂດຍ ໃຫ້ມີຊື່ສຽງໂດ່ງດັງໄປຕື່ມ. ໂດຍ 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 ທຸກຄົນຫັ້ນແຫຼະ ວ່າຊັ້ນຊະເນາະ. ໂດຍ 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 ໃນ ສປປ ລາວ ເຮົາ. ໂດຍ ລູກມາຕັ້ງແຕ່ບໍ່ທັນໄດ້ເຂົ້າໄຟ ປີ 2020 ຕົ້ນໆ ລູກມາ. ຖືວ່າການພັດທະນານີ້ກໍບໍ່ຢຸດຢັ້ງເນາະ. ແມ່ນໆ ແລ້ວກໍມາເລື້ອຍໆ ເລື້ອຍໆ ຈົນເຂົ້າໄຟ. ເອົາ ຂອບໃຈຫຼາຍໆ. ໂດຍ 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 ໄປກ່ອນ. ເອົາ ການຈັດຕັ້ງບ້ານ. ແມ່ນໆໆ ການຈັດຕັ້ງບ້ານ ເພິ່ນຕ້ອນຮັບດີໄດ໋ ບ້ານເພິ່ນນີ້ ແມ່ນ ມີອັດທະຍາໄສດີທີ່ສຸດເນາະ. ບ່າວຕາຄຳມາ ທີ່ສຸດເລີຍຄືຊາວບ້ານນາຮີ ແລະ ກະນາທານເນາະ. ແມ່ນໆ ເພາະວ່າ ໄດ້ມາຜູກພັນ. ໂດຍ ເພາະວ່າຈິດໃຈຂອງທຸກຄົນຍັງແບບສວຍງາມ. ແມ່ນໆ ງົດງາມຫຼາຍ. ອ້າວ ມີຫຍັງ ເອົາກ້ອງມາຈັບແດ່. ເດັກໆ ຢູ່ຫວາ? ຢູ່ນຳກັນ ຢູ່ນຳກັນ. ຕູ້ ບັດນີ້ຈຶ່ງເຫັນໜ້າເນາະ. ສາວໆ ມາບໍ່? ລູກຫຼານເຮົາຢູ່ໃສ? ຂຶ້ນມາກິນເຂົ້າແມ່. ລູກຫຼານເຮົາເດ? ພຸ້ນ. ຢູ່ໃສ? ເຂົາອອກເຊ. ອ້າວ ໄປ ຂຶ້ນເບິ່ງຮີດເບິ່ງຄອງນີ້ກໍໄດ້. ນີ້ ກຳລັງແຫ່ນະລູກ ບ້ານນັ້ນລູກໄປເອົາແລ້ວຫວາ? ເອົາແລ້ວ ຕອນຕົ້ນ ອອກເຊໄປແລ້ວ. ຈັກໜ້ອຍພຸ້ນແຫຼະເນາະ ເພິ່ນມາເນາະ. ສະບາຍດີ. ເຄີຍມາເທື່ອໜຶ່ງນະ ຢູ່ເຮືອນຫຼັງນີ້. ໄປ ຂຶ້ນໄປພີ່ນ້ອງ ຍາມບຸນຍາມສິນຍາມທານ. ວ້າຍ ໝໍນ້ອຍໆ ນັ້ນ ຄືຄັກແທ້. ໄທພາສາ ໄທຕະຫຼາດ ໄທຕະຫຼາດເນາະ. ແມ່ນອັນລຸງເຮົາບໍ່? ມາບຸນນີ້ລະ. ອັນນີ້ໄດ໋ ເຮືອນພໍ່ເຖົ້າແມ່ເຖົ້າລະເວີ້ຍ. ອັນຊື່ວົງນະແມ່ນບໍ່? ແມ່ນບໍ່? ບັດຕະຫຼາດ ບັດຕະຫຼາດ. ອັນນັ້ນບ້ານນາທິນຫວາ? ອ້າຍຄົມເດ້ຈ້ະ ອ້າຍຄົມຕະຫຼາດເດ້ຈ້ະ. ຂົມ ຄົມເດ້ຈ້ະ ຄົມ ເອີຍ ຄົມ. ອຸ້ຍ ບໍ່ຈື່ດຽວນີ້ເນາະ ເບິ່ງແມ່ ໄປອັນຊຸດນັ້ນກໍພາໄປຫຼິ້ນແຫຼະເນາະ ພາໄປຫຼິ້ນແລ້ວກໍຍັງອັນ ຍັງບໍ່ຈື່ດຽວຢູ່ ຢ່າຊະ ໄອ້ນ້ອງດຽວບໍ່ຈື່ດຽວກໍຢ່າດອກ ໄອ້ນ້ອງດຽວຍັງບໍ່ຈື່ດຽວ. ສະບາຍດີ ສະບາຍດີ ຢູ່ດີມີແຮງຢູ່ເນາະ. ໂອ້ ພີ່ນ້ອງຊາວບ້ານນາຮີ ມາເອົາຫຼານສາວເຮົາແບບ ສຸດຍອດເລີຍ ງາມແຮງ. ເພິ່ນບໍ່ຢູ່ຊ້ຳເນາະແມ່ເນາະ. ຍັງບໍ່ທັນມາ. ເອົາ ຈັກໜ້ອຍມາ ຕິດຕາມຮັບຊົມຕໍ່ໄປ. ໂອ້ ບໍ່ຈື່ລຸງຕົວເອງ ໂພດລະຫຼານກະ. ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງ. ເຮັດເປັນຫຍັງອັນນີ້ຫາ? ແກງ ເຮັດແກງ. ກິນແລ້ວເຂົ້າງ່າຍນະ. ກິນແລ້ວ ຍັງຈະແຕ່ງອອກໄປນີ້. ໂອ້ ແຕ່ງສູ່ດຽວກິນ ເຫັນບໍ່ ຮີດຄອງປະເພນີຂອງຄົນລາວເຮົາພີ່ນ້ອງ. ແຂກມາເຮືອນນີ້ເນາະ ທັງອ້າຍທັງນ້ອງ ທັງແຂກ ທັງແຂກຕ່າງດ້າວ ຊາວຕ່າງເມືອງສັງມານີ້ ຂຶ້ນເຮືອນ ແມ່ນ ຕ້ອງໄດ້ຄຳນັບຮັບສູ້ພີ່ນ້ອງເອີຍ. ນີ້ຄືວິຖີຊີວິດຂອງຄົນລາວແທ້ໆເລີຍເນາະ. ແມ່ນ ເຮົາສັງເກດເບິ່ງເຕົາໄຟເພິ່ນນີ້ ເຕົາໄຟແບບດັ້ງເດີມເລີຍໄດ໋ນີ້ເນາະ. ແມ່ນ ເຮົາເອົາໄມ້ມາຕອກເປັນສີ່ຫຼ່ຽມຕົວນີ້ ເອົາຂີ້ດິນມາອັດໃສ່ດັງຟືນເນາະ. ຕອນນີ້ນີ້ເປັນແບບເດີມໆລະ. ຢູ່ໃນຕົວເມືອງນີ້ບໍ່ເຫັນແລ້ວພີ່ນ້ອງເອີຍ. ບໍ່ວ່າແຕ່ຢູ່ໃນຕົວເມືອງເຖາະ ຢູ່ເຂດຊານເມືອງ ຊິເດີຍວ່າກະໂຕ ກະບໍ່ມີເຫັນແລ້ວເນາະ. ສຽງເວົ້າໄທໂຢຍນີ້ຈື່ໄດ້ເລີຍ ຊິເດີຍ. ສຽງເວົ້າໄທໂຢຍເຮົາ ແກງບຸນ ແກງສານ ແກງສານ ເອົາມາແຕ່ບ້ານຕະຫຼາດ. ໂອ້ ມາແຕ່ບ້ານຕະຫຼາດພຸ້ນ. ເຫັນວັດຖຸອຸປະກອນການແຕ່ງຢູ່ຄົວກິນ ໂອ້ຍ ຄົບຊຸດພີ່ນ້ອງເອີຍ ສຸດຍອດເລີຍ. ອີ່ແມ່ຢູ່ວຽງຈັນກໍບໍ່ໄດ້ເຮັດແລ້ວເນາະ ເຕົາໄຟບໍ່ຊິເນາະແມ່ເນາະ. ກໍເຮັດຢູ່ ເຮັດຢູ່ບໍ່? ແຕ່ວ່າອອກນອກ. ດັງຕ່າງຫາກເນາະ. ແມ່ນ ດັງຕ່າງຫາກ. ສ່ວນໃຫຍ່ຢູ່ພຸ້ນເພິ່ນຈະໃຊ້ຖ່ານ ແມ່ນ ກັບ ໃຊ້ແກັດ ແລ້ວກໍໄຟຟ້າສ່ວນໃຫຍ່ເນາະ. ແຕ່ວ່າຢູ່ນີ້ນີ້ເພິ່ນຍັງໃຊ້ຟືນເປັນຫຼັກເລີຍພີ່ນ້ອງເອີຍ. ເພິ່ນຍັງໃຊ້ຟືນເປັນຫຼັກເລີຍໃນການຫຸງຕົ້ມເຮັດອາຫານ ໜຶ້ງເຂົ້າໜຶ້ງປາ ແມ່ນໃຊ້ຟືນ. ວິຖີຊີວິດບ້ານນາຮີນີ້ສຸດຍອດເລີຍ. ຖືວ່າໂດ່ງດັງມີຊື່ສຽງໄປລະດັບໂລກແລ້ວ ບ້ານນາຮີນະ. ນີ້ແຕ່ງເຂົ້າແຕ່ງນ້ຳສູ່ກັນກິນ ຕ້ອນຮັບຂັບສູ່ຕາມຮີດຄອງປະເພນີຂອງລາວເຮົາພີ່ນ້ອງ. ເມື່ອແຂກໄປໄທມາ ມາຢ້ຽມຢາມເຮືອນຊານເນາະ ເພິ່ນກໍຈະມີພາເຂົ້າພາປາແບບຊີ້ແຫຼະ ສູ່ແຂກສູ່ຄົນກິນຫັ້ນນະ ຂຶ້ນມາແລ້ວຕ້ອງໄດ້ກິນ. ບໍ່ແມ່ນກິນເອົາຮີດໃດ ກິນໃຫ້ມັນອີ່ມ ເພິ່ນວ່າ ກິນໃຫ້ອີ່ມເລີຍເດ້ເນາະ. ເອົາ ມາມື້ນີ້ກໍດີໃຈ ດີໃຈອີ່ຫຼີ. ກໍຕ້ອງຂອບໃຈທາງແມ່ແກ້ວນຳເດີ. ໂດຍ ທາງແມ່ແກ້ວນຳ ມີໂອກາດລູກຊິໄປຖາມຫາຢູ່ນະຄອນຫຼວງວຽງຈັນ ໄປທ່ຽວທາງນັ້ນແດ່ ຈັກບາດໜຶ່ງ. ຂອບໃຈ. ອັນນີ້ກໍພີ່ນ້ອງກໍນີ້ນະ. ແມ່ນບໍ່? ພີ່ນ້ອງແຫຼະ ທາງອັນເຜົ່າໂຢຍ ທາງເຮົາ ເຜົ່າໂຢຍບ້ານສ້າງປຸງບອນພຸ້ນແຫຼະ ທາງເຮົາກໍດີ. ມາກິນເຂົ້າພີ່ນ້ອງ ກິນເຂົ້າກ່ອນ ກິນ ແກງຂີ້ບຸນ ບຸນຊານ ຈັບຈັ່ງຊີ້ເລີຍພີ່ນ້ອງ. ນີ້ເດີແມ່ເດີ ແກງບຸນແຊບ ແຊບຫຼາຍ. ແມ່ຍັງບໍ່ທັນເຊົາພຸ້ນ. ເອົາແຕ່ຜູ້ບ້ານເຮົາພຸ້ນບໍ? ເຈັບເທື່ອນັ້ນ. ເພິ່ນກິນອາຫານພີ້ລົງໄປແລ້ວເຈົ້າ. ວ່າຊິກັບໄປອັນນ່າ ປາແຫ້ງນີ້ ບ້ານເຮົາອີກກະຍັງບໍ່ທັນໄດ້ມີໂອກາດໄປ ຢາກໄປຖ້ຳເຈຍນະ. ໜູກໍເຫັນແລ້ວນີ້ຕິ ແມ່ນບໍ່? ແກງເຂົ້າຫຍັງນີ້? ວ່າຊິໄປແຫ່ນຳ ຊານ ໃສ່ບຸນ ໃສ່ໝູ ໝູເນາະ ຊີ້ນໝູ ແຊບໆເລີຍ. ມາ ເອົາອີກຈັກຄຳໜຶ່ງ. ຄຳເຂົ້າໃຫຍ່ໆໂລດ ໃສ່ຕາມ ເຂົ້າໜຽວຕ້ອງປັ້ນແໜ້ນໆເນາະ ແລ້ວກໍຈ້ຳເປີ້ມ ພີ່ນ້ອງເອີຍນີ້. ຈະເຂົ້າໄປທີ່ໃດ ເຂົາອອກນອກ ເຂົາອອກນອກທັງໝົດນະ ສາມນ້ອງ ແຊບແຮງ ແຊບແຮງ ສົ່ງຄ່ອຍໆ. ດຽວຕິດຕາມເບິ່ງການທ່ຽວງານພະທາດ ພະທາດເກດແກ້ວ ເມືອງ ພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ຕິດຕາມເບິ່ງໄປກັບທີມງານແສງຄຳນາກາຍເນາະ. ດຽວບ່າວຕາຄຳຂໍອະນຸຍາດກິນເຂົ້າກ່ອນ ມັນໜ້າລັງກຽດເພາະຄຳໃຫຍ່. ໄປເວີຍ.